ອົາ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ສະບາຍດີຕອນແລງໆທຸກຄົນເອີຍ. ມື້ນີ້ກະເປັນອີກມື້ໜຶ່ງທຸກຄົນ ທີ່ບ່າວເປົາໃຊ້ຊີວິດຢູ່ບ້ານເນາະ ກະຍັງບໍ່ທັນໄດ້ເຂົ້າປ່າເນາະ ເພາະວ່າເຮົາຍັງຄາວຽກຢູ່ເນາະ ກະຄືເຮັດເຮືອນນີ້ແຫຼະທຸກຄົນ ເຮັດເຮືອນຕົວເອງເນາະ ກະກຳລັງຂຶ້ນໃສ່ໄມ້ເນາະ ໃສ່ໄມ້ຂາວຮຽບຮ້ອຍແລ້ວ ຫຼັງຕ່ຳມັນເຮົາໃສ່ແລ້ວເບິດເນາະ ຍັງແຕ່ຫຼັງໃຫຍ່ ຫຼັງໃຫຍ່ນີ້ບໍ່ທັນໄດ້ໃສ່ ກຳລັງເທໜ້າຕໍ່ດັງຂຶ້ນແລ້ວນະ ນີ້ເນາະ ຍັງແຕ່ຫຼັງໂຕນີ້ທຸກຄົນ ແຕ່ວ່າຫຼັງນີ້ເຮົາໃສ່ແລ້ວເນາະ ກະຄືບ່າວເປົາເວົ້າຫັ້ນແຫຼະ ເພາະວ່າຊິເຮັດຕ່າງລະດັບກັນນະ ຄືຫຼັງນະກະຊິເປັນຫ້ອງນອນເນາະ ຫ້ອງນອນນີ້ຊິເປັນສອງ ມີສອງຫ້ອງເນາະ ຫ້ອງນີ້ກັບຫ້ອງນີ້ ແຕ່ວ່າໂຕນີ້ກະຊິເປັນອີກຫຼັງໜຶ່ງ ແຕ່ວ່າກະເປັນເຮືອນຫຼັງດຽວກັນຫັ້ນແຫຼະ ແຕ່ວ່າເຮັດຫຼັງຄາມັນຕ່າງລະດັບຊື່ໆເນາະ. ນີ້ ຫຼັງນີ້ກະຖ້າແຕ່ໃສ່ໄມ້ຢ່າງດຽວທຸກຄົນ ເພາະວ່າເຮົາເທຂຶ້ນມາແລ້ວຮຽບຮ້ອຍແລ້ວເນາະ ຖ້າແຕ່ໃສ່ໄມ້ຢ່າງດຽວ ຫຼັງນີ້ກະຄືແລ້ວເບິດແລ້ວທຸກຄົນ ໃສ່ໄມ້ຂາວແລ້ວເບິດແລ້ວເນາະ ຖ້າແຕ່ສັງກະສີ ແລ້ວກະໃສ່ປັນລົມປັນຊາຍເນາະ ນີ້ໃສ່ປັນລົມປັນຊາຍຕິດກັບທາງຫົວມັນນີ້ນະ ປັນລົມປັນຊາຍເນາະ ນີ້ ບໍ່ທັນໄດ້ໃສ່ທຸກຄົນເອີຍ ເພາະວ່າເຮົາຊິເຮັດຫຼັງໂຕນີ້ກ່ອນເນາະ ຫຼັງໃຫຍ່ ເຮັດຫຼັງໃຫຍ່ແລ້ວຈັ່ງຊິໃສ່ ໃສ່ແລ້ວກະໄປສັ່ງສັງກະສີມາ ມາມຸງເນາະ ຟ້າວເຮັດທຸກຄົນເອີຍ ເພາະວ່າຢາກຂຶ້ນພູນຳທີມງານເນາະ ຢາກເຂົ້າປ່າພ້ອມທີມງານນະ ເພາະວ່າທີມງານເຮົາລົງມາລອບສອງນີ້ ຢາກໄປພ້ອມເພິ່ນເລີຍ ແຕ່ກະເຮັດແຕ່ເວັນນີ້ກະບໍ່ໄດ້ທຸກຄົນ ເພາະວ່າມັນແດດຂະໜາດ ຕອນນີ້ກະ 3 ໂມງ 4 ໂມງແຫຼະ ແດດຂະໜາດເນາະ 3 ໂມງ 4 ໂມງນີ້ຍັງແດດເນາະ ຂຶ້ນມາຫຼັງຄານີ້ ຂຶ້ນແປັບດຽວນີ້ ທ່ຽວລົງໄປແຕ່ກິນນ້ຳເນາະ ເພາະວ່າມັນຮ້ອນ ໄຄແນ່ແຕ່ບໍ່ໄດ້ຈ້າງໃຜທຸກຄົນເອີຍ ເພາະວ່າແຕ່ສະເພາະຊື້ຂອງນີ້ກະແພງແຫຼະເນາະ ຖ້າເຮົາຊິໄປຈ້າງນີ້ແຮ່ງເບິດຫຼາຍ ເງິນກະແຮ່ງບໍ່ມີຊ້ຳເນາະ ມີແຕ່ວ່າເຮັດເອງ ສ່ຳພໍໄດ້ຢູ່ສ່ຳໃດສ່ຳໜຶ່ງກະຢ່າມັນ ຈ້າງກະເບິດຫຼາຍທຸກຄົນ ເພາະວ່າເຄື່ອງຂອງຄູ່ມື້ນີ້ຫາ ອີ່ຫຍັງກະຂຶ້ນ ນັບແຕ່ນ້ຳມູກນ້ຳມັນນີ້ກະຂຶ້ນເບິດທຸກຄົນເອີຍ ເຮັດເອງກະບໍ່ງາມກະຢ່າມັນເນາະ ພໍໄດ້ຢູ່ສ່ຳໃດສ່ຳໜຶ່ງກະຢ່າມັນທຸກຄົນເອີຍ. ມີແຕ່ວ່າຊິເຂົ້າໄປຂົນເອົາໄມ້ອີກກ່ອນທຸກຄົນ ເພາະວ່າໄມ້ນີ້ເຮົາເອົາໄວ້ຢູ່ໃນພຸ້ນເນາະ ຖ້າເຮົາຊິເອົາອອກມາໄວ້ຢູ່ນອກວ່າຢ້ານມັນເສຍເນາະ ກະເລີຍເອົາໄວ້ຢູ່ໃນ ເພາະວ່າເຮົາເຊາະເຮົາຫຍັງແລ້ວກະເຮົາກະໄວ້ຢູ່ໃນເລີຍ ໄປ. ໂຕນີ້ກະຊິເປັນໄມ້ຂໍ້ສອງມັນທຸກຄົນ ຂອງຫຼັງໂຕນີ້ ຫຼັງເທິງນີ້ ສາມໂຕເນາະ ເພາະວ່າເຮືອນເຮົາຫຼັງໃຫຍ່ນີ້ມັນຊິມີສາມເສົາ ມີແຕ່ວ່າຊິແທກຕັດຢູ່ລຸ່ມ ແລ້ວກະຈັ່ງເອົາຂຶ້ນໄປເນາະ ເພາະວ່າມັນໜັກ ມັນຍາວຫຼາຍ. ໄມ້ສະຍົວນີ້ກະຊິຫ້າໂຕທຸກຄົນ ໜຶ່ງ ສອງ ສາມ ສີ່ ຫ້າເນາະ ເພາະວ່າເຮົາຊິໃສ່ຫົວເສົາໂຕນີ້ ແລ້ວກະກາງ ແລ້ວກະຫົວເສົາໂຕນີ້ ແລ້ວກະຫົວເສົາໂຕນັ້ນ ແລ້ວກະກາງ ສ່ວນທາງຂອກມັນກະຊິປາດໄມ້ໃສ່ ເພາະວ່າມັນໃຫຍ່ຫຼາຍກະຢ້ານມັນເອນທຸກຄົນ ເພາະວ່າເຮົາບໍ່ໄດ້ຍື່ນຂໍ້ສອງອອກມາຮັບນະທຸກຄົນ. ມີແຕ່ເຮົາຕັດສະເໝີຫົວເສົາເລີຍເນາະ ແລ້ວກະເຮົາກະຊິໃສ່ຂໍ້ສອງອອກມາຮັບເນາະ. ໂອ້ ເຫຼືອງເບິດໂຕເນາະມື້ນີ້ ມາກິນນຳກັນຕິ ອີ່ຫຍັງຫະ ໜັງບໍ່? ໂອ້ ສ່ຳແມ່ມານບາດນີ້ ໂອ້ ໜັງງົວບໍ່ ຫຼືໜັງຄວາຍ? ຊິແລ້ວຢູ່ບໍ່ປີນີ້? ເງິນກະເບິດແຫຼະ. ໄປມື້ແລງສອນກຸ້ງ. ໃສ່ຫຍັງຊະ? ໄປຢືມເບິ່ງຫັ້ນແຫຼະ. ບໍ່ ຊິໄປຊວນນັ້ນນະ ນາຍພານກົບ ລາວວ່າມີແຍງລາວວ່າ ຄັນເພິ່ນບໍ່ຄາວຽກໃດ ໄປ ໄປ ຊິໂທຖາມເບິ່ງກ່ອນ. ໄປຍັງຫຼາຍ ແຕ່ຕັດເອົາ ຕັດທາງ ຕອກເລີຍ. ມັດເອົາແລ້ວເວີຍ. ຈົນມືດທຸກຄົນເອີຍ ເພື່ອຊິໃສ່ແລ້ວເນາະ ເພາະວ່າໜຶ່ງມາກໍເຮັດສອງຄົນແດ່ ນີ້ໃສ່ຂໍ້ສອງມັນນີ້ສາມໂຕ ແລ້ວກໍໃສ່ຍົວນີ້ໃສ່ໄດ້ສອງໂຕນະ ກໍຄ້ຳກ່ອນເນາະ. ຍັງອີກໂຕໜຶ່ງຂ້າງເບື້ອງນະ ໃສ່ຫົວເສົາ ແລ້ວກໍໃສ່ຢູ່ກາງມັນອີກສອງໂຕ ແລ້ວກໍເບິດທຸກຄົນ ແລ້ວກໍໃສ່ຂາວມັນບັດນີ້. ເອົາ ລົງຫາພັກຜ່ອນກ່ອນທຸກຄົນ ບາດນີ້ເມື່ອຍ ໂອ້ ແດດຂະໜາດມື້ນີ້ກໍໄດ້. ແມ່ນ ແມ່ນຫັ້ນແຫຼະ ເອົາສ່ຳພໍດີພໍງາມ. ເອົາ ຜູ້ລະຖົງ ເອົາບໍ່ລຸງ ເຈົ້າກໍໄດ້ ກິນແລ້ວກໍນອນ. ບໍ່ແລ້ວ ຍາມມື້ເຊົ້າຂ້ອຍຊິກິນ ຍາມມື້ເຊົ້າບໍ່? ບໍ່ກິນ ຍາມມື້ແລງ ກິນຍາມມື້ແລງມັນຊິໄດ້ນອນ ນອນບໍ່ຫຼັບບໍ່? ນອນບໍ່ຫຼັບ. ເຮົາເຮັດວຽກກາງຄືນໄຄ. ເອີ ເອົາ ຈະເອົາໄວ້ຊະ ຂ້ອຍຊິກິນກັບໝໍ້ ໝໍ້ເລີ. ສ່ຳຢູ່ປຸ ໂອ້ຍ ເດັກນ້ອຍໃນບ້ານເອີຍ ເມືອເອົາຢານີ້ກໍຮ້ອງໃສ່. ເອົາ ເຕີມພະລັງກ່ອນບາດນີ້. ໂອ້ຍ ຫຍັງນີ້ເຮີ້ຍ ບໍ່ລ້ຽງປາບໍ່? ຫ້ອງນ້ຳ ຫ້ອງນ້ຳ ຫ້ອງນ້ຳ. ເອີ ໂອ້ຍ ຍ້າຍໃໝ່. ໂອ້ຍ ຢູ່ພຸ້ນກໍຫ້ອງນ້ຳພຸ້ນ. ຍ້າຍໃໝ່ ມັນໄກຫຼາຍ. ຍ້າຍມານີ້ຢູ່ໃກ້ຖຽງເນາະ. ໂອ້ ຄັກອີ່ຫຼີ ມັນເຮັດ ຢ້ານຜີຫຼອກບໍ່? ຢ້ານຜີຫຼອກ ຜູ້ລະຄົນດອກຢ້ານ. ໄປ ຜູ້ລະຄົນບໍ່ຢ້ານ ຢູ່ປ່າ. ລົງຫ້ວຍກ່ອນທຸກຄົນ ບາດນີ້ຫາອັນນີ້ລອງກຸ້ງກ່ອນ. ໄປກັບອັນນີ້ບ່າວຈັນ ຫຼືວ່ານາຍພານກົບຂອງເຮົາເນາະ. ຈະໄດ້ບໍ່ໄດ້ລົງບໍ່ດຽວນີ້ ຫາຈົກກົບ. ບໍ່ໄດ້ລົງເຖິງແລ້ວບໍ່? ກະເຮັດວຽກເນາະ. ໂອ້ຍ ບໍ່ຕີແຫຼະ ນີ້ກະຄືກັນ ມັນຫາກ ມັນໂຕຍັງວ່າໄຄໄດ໋ ເຮັດຢູ່ຮົ່ມແດ່ ອັນນີ້ ໂອ້ຍ ຂຶ້ນຫຼັງຄາ ຊິຂຶ້ນແຕ່ເວັນກໍບໍ່ໄດ້ ຈົນ 3 ໂມງ 4 ໂມງຈັ່ງໄດ້ຂຶ້ນ. ແມ່ນ ຍາມມື້ເຊົ້າກໍຂຶ້ນແຕ່ເຊົ້າຫັ້ນແຫຼະ. ໂອ້ຍ 10 ໂມງນີ້ກໍຈົນສິວບໍ່ຕາ 10 ໂມງ. ຫາກວານນີ້ ໂອ້ ຮ້ອນອີ່ຫຼີເດ້ວານນີ້. ໄປອັນນີ້ ໄປພາກັນໄປຫາເຍືອງມື້ຄືນນີ້ ໜ້ອຍໜຶ່ງ ອື້ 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 ມາ ໂອ້ຍ ໄປກັບອັນນັ້ນ ຜົວອັນນີ້ເດ້ ນ້ອງເຂີຍເຈົ້າ. ໂອ້ ຖືມາຮອງທ້ອງບໍ່ນີ້? ໂອ້ ໂອ້ ຂຽດພຸ້ນ. ມີຢູ່ບໍ່? ມີຢູ່ບໍ່ເລີຍ? ໃສຄືບໍ່ເຫັນຫົວຕາມັນ? ໂອ້ ນີ້ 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 ນີ້. ນ້ອງປະຈຳຕຳແໜ່ງບໍ່ນີ້? ອໍ ບໍ່ໄດ້ລົງເຫິງແລ້ວເນາະ. ເຮີ້ຍ ກົບບໍ່? ເອົາໄດ້ໄໝ? ນີ້ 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 ວານ ຮຽບຮ້ອຍ ນີ້ແຫຼະ ສົມຊື່ວ່ານາຍພານກົບນີ້. ໂອ້ ມານແລ້ວ ມານແລ້ວ. ເອີ ສ່ຳນີ້ກໍປົ່ນກໍອີ່ມເບິດຄອບຄົວແຫຼະ. ເອົາ ເບິດ ພີ່ນ້ອງເອີຍ. ເພິ່ນນີ້ມານຂະໜາດເດ້ທຸກຄົນເດ້. ກຳລັງວ່າ ມື້ຄືນເຫັນເພິ່ນເຫື່ອໄມ້ເພິ່ນ ຈ່ອຍໆ ແນມມັນເພິ່ນ. ມັນບໍ່ເຊາະ ບໍ່ເຊາະຕິທາງນີ້. ຈັກມື້ຊິມາສູ່ເດີ ມື້ໃດວ່າງໆ. ເພິ່ນນີ້ກໍວຽກຫຼາຍຂະໜາດທຸກຄົນເດ້. ໜຶ່ງມາກໍເຮັດທຸລະກິດມືດແດ່ ບໍ່ຢາກເປີດເຜີຍປານໃດເພິ່ນວ່າເດ້. ແນມບໍ່ເຫັນ. ເອົາ ໄປ ລົງມືບາດນີ້ເຮົາ. ເຫຼືອຢູ່ບໍ່? ເຫຼືອຢູ່ບໍ່ດີ. ເອົ້າ ໄປເຈົ້າ. ເປັນຈັ່ງໃດ? ໂອ້ ບາດແລກນີ້ ໂອ້ ມີແຕ່ອີ່ກຸ້ງທຸກຄົນເອີຍ ຫຼາຍຂະໜາດເນາະ ນີ້ ໂອ້ ມີແຕ່ໂຕຂາວໆເລີຍ. ເອົາ ຈັງສີນ້ອຍກໍຊິໄດ້ທຳງານມື້ນີ້ແຫຼະ. ມີແຕ່ກຸ້ງງາມ ບໍ່ໄດ້ເອົາແນວແບກມາ ຫ້ວຍ ບໍ່ຍາກໃດ ມີນະບໍ່ ຮ້ານຄ້າແຖວນີ້ ບໍ່ມີຕິເນາະ. ແກ່ຂ້າວ ນະ ຫາຍາກບໍ່ຄາມ ຍັງຫາງບໍ່ແດງ ຫາມ່ວນໃສ່ໂລດ ຍຳຢູ່ທັງໂລດ. ໄມ້ຕະກີ້ນີ້ວ່າແຕ່ນ້ຳຂຶ້ນເນາະ ນ້ຳຂຸ່ນໜ້ອຍໜຶ່ງ ໂອ້ ພາກັນລົງ ດຽວນີ້ ໂອ້ຍ ກະແຈກກະຈາຍໄປເບິດ ຜູ້ໃດກໍໄດ້. ນ້ຳຂຶ້ນຈັກໜ້ອຍເນາະ. ມັນຢູ່ນຳໃບກະຕໍ. ມັນຄືຈັດລະບຽບດີແທ້. ໂອ້ ໃສ ຂຽດນ້ອຍເດ້. ນີ້ທຸກຄົນ ກົບມັນຢູ່ຂ້າງໃນນີ້ເນາະ ຢູ່ໃນຖ້ຳ. ເອົາໄມ້ໆອັດໄວ້ກ່ອນເນາະ ມີແຕ່ຊິໄປຫາເບິ່ງໝາກເບັດກ່ອນ ເອົາມາກໍ່ເອົານະ. ເອົ້າ ມັນຈະຍາວບໍ່? ຮະ? ຍາວບໍ່ຄືເຈົ້າ? ໄປແລ້ວປະຈັກ ຈັບດີໆເດີ. ໃຊ່ບໍ່? ດີໆ ບາດນີ້ ໂອ້ຍ ອັນນີ້ ວ່າຕົວກ່ອນນະ ກ່ອນຕິ ຕົວກ່ອນມຶງອອກກໍຍັງບໍ່ຕິ ມັນເຮັດເລີຍ ມັກເອົາທີ່ເພີເລີຍ. ມັນເພີ ດີໆ ນັ້ນນະ ໂອ້ ນັ້ນນະ ໂອ້ ດັບບໍ່ນີ້ ກົດກາງບໍ່? ໂອ້ຍ ມັນຄືດັບ ກົດອີກບໍ່ນີ້? ບໍ່ ບໍ່ກົດ ມັນດັບ ກົດເລີຍ ບໍ່ ບໍ່ກົດ. ໂອ້ ຕົວດຽວເນາະ ຮຽບຮ້ອຍນີ້ ນີ້ ໂອ້ ອົບ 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 ພໍ ເອົາ ຮຽບຮ້ອຍທຸກຄົນເອີຍ ນີ້ ໝານແຫຼະເນາະ ໝານກົບ ພໍດີສອງໂຕພໍດີເນາະ ນີ້ ພໍດີກົບ ບໍ່ຕ້ອງປັນກັນຍາກ. ໂອ້ ໂຕນີ້ໃຫຍ່ເອີຍ ນີ້ ໂຕນີ້ໃຫຍ່ກວ່າ ໂຕນີ້ນ້ອຍ ໂຕໃດຕຳອິດ. ເອົາ ມີແຕ່ວ່າໄປຫາລອງອັນນ່າກຸ້ງຕໍ່ບັດນີ້ ເອົາອີກຈັກບາດໜຶ່ງສອງບາດກໍເມືອ ກິນສອງຄົນປານໃດນີ້. ເອີຍ ແນວນີ້ ຂ້ອຍກໍສອນເຈົ້າບາດດຽວນີ້ແຫຼະ. ໂອ້ ບາງທີ ຈັກກໍສ່ຳນິ້ວມື. ເອົາ ເກັບແລ້ວກໍຂຶ້ນຕິບາດນີ້. ເອົາໄປຕອງໃສ່ຢ້ານກົບອອກ. ໂອ້ ໄດ້ຫຼາຍເຕີບທຸກຄົນເອີຍ. ເອົາ ກັບກ່ອນ ກັບໄປຫາພຸ້ນແຫຼະ ກ້ອຍກິນຢູ່ຖຽງພານກົບພຸ້ນແຫຼະ. ເພິ່ນທັນໄດ້ກິນເຂົ້າແລງກໍໄດ້ເພິ່ນ ສ່ວນບ່າວເປົານີ້ກິນອອກມາແລ້ວເນາະ ເພາະວ່າຢ້ານມັນເດິກນະ ຢ້ານມັນບໍ່ໄດ້ແດ່ ກໍເລີຍປັ້ນອອກມາກ່ອນ. ສະໄໝກ່ອນນີ້ ໂອ້ ໜູນີ້ຫຼາຍຂະໜາດທຸກຄົນແຖວນີ້ ແຕ່ວ່າດຽວນີ້ຫາບໍ່ມີແຫຼະ. ຄືຊ່ວງແຕ່ຄາວບ່າວເປົາຍັງເປັນບ່າວເນາະ ຍັງຂຶ້ນບ່າວໃໝ່ໆ ຫາເລາະຍ່ຽງກັບໝູ່ ແຖວນີ້ຫາຄືນສີ່ຄືນຫ້າພຸ້ນແຫຼະໜູ. ແຕ່ວ່າຄືດຽວນີ້ກະໜຶ່ງມາໝູ່ກະຖາງໄຮ່ຖາງສວນແດ່ ມັນແຕ່ນແລ້ວກະ ມັນກະໜີເບິດ ມັນກະດັບແດ່ເນາະ. ບາງນີ້ກະຍັງໄດ້ກິນແຖວບ້ານ ແຕ່ວ່າດຽວນີ້ຫາແລ້ວ ຄືຊ່ວງນັ້ນເນາະ ຍາມອັນນີ້ນະ ໝາກອີ່ຫຍັງເຮີ້ຍ ໝາກຫວ້າເນາະ ເດືອນ 4 ເດືອນ 5 ນີ້ ເດືອນ 5 ເດືອນ 5 ຕໍ່ເດືອນ 6 ໂອ້ຍ ມາຍ່ຽງເຫັນແຕ່ຕາແຫຼະ. ແຕ່ນເບິດແລ້ວແຖວນີ້. ມັນກະຊິບໍ່ມີຄືກັນຫັ້ນແຫຼະ. ໂອ້ ຖຽງນີ້ຄັກອີ່ຫຼີເນາະ. ບໍ່ມີປາແດກບໍ່? ເອົາ ມີແຕ່ວ່າເຈົ້າເລືອກຖ້າເດີ ຊິໄປອັນນ່າ ເກັບເບິ່ງອັນນ່າກ່ອນ ມະເຂືອກ່ອນ ເກັບ ເບິ່ງໝາກເລີຍ ເຫັນໃບ ເບິ່ງ ໃບມ່ວງເຫຍພານບໍ່? ຫາເກັບເອົາບັກເຂືອກ່ອນທຸກຄົນ ນີ້ ໂອ້ ບັກເຂືອກະຈົນບໍ່ໄດ້ອອກມາຫົດທຸກຄົນເອີຍ ພ້າວນຳອັນນີ້ເນາະ ເຮັດເຮືອນ ເປັນດີຂະໜາດ. ໂອ້ ບໍ່ໄດ້ເອົາຖົງຢາງມາໃສ່ວະ ໝາກພິກນີ້ຈົນມັນຫ່ຽວເບິດນີ້ ເຮົາບໍ່ໄດ້ຫົດນ້ຳມັນເນາະ. ໂອ້ ເປັນຫຼາຍອີ່ຫຼີທຸກຄົນເອີຍ. ຖ້າອັນນີ້ ນີ້ ຕົວນີ້ບັກເຂືອຂາວເນາະ ໜ່ວຍຂາວໆ. ຊິໄດ້ແຕ່ບັກພິກນີ້ແຫຼະທຸກຄົນເອີຍ ບໍ່ໄດ້ອອກມາຫົດມັນ. ໂອ້ ໜ່ວຍນີ້ມັນສຸກແລ້ວ ກ້າເຮັດອັນນີ້ ກ້າເອົາໄວ້ປູກກະໄດ້ ເອົາໄດ້ມັນໄປກ້າ. ເຮົາຊິໄຂ່ກະງາມຂະໜາດ. ເສຍດາຍ ເສຍດາຍບໍ່ມີຜັກນີ້ນະເນາະ. ໂອ້ຍ ເອົາໄດ້ກະບໍ່ໄດ້ອັດເນາະ ເອົາໜ້ອຍດຽວທຸກຄົນເອີຍ ຢ້ານກິນບໍ່ເບິດເນາະ ເພາະວ່າເຮົາກິນສອງຄົນນະ. ເອົາ ມາ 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 ໃສເລີຍ ຜັກຫຍ້າເຮົາມີບໍ່? ມີຜັກ ໂອ້ຍ ບັກເຂືອ ເອົາ ບໍ່ເບິດດອກບັກເຂືອ ກະສ່ຳນີ້ກະ ນ້ຳມັນ ໂອ້ຍ ຂຶ້ນຕິ ເອີ ເອົາ ເອົາເບິ່ງ ເອົາໃຫ້ເບິ່ງ ເບິ່ງຈັກບາດ ເອົາຄຳໃຫຍ່ໆໂລດ. ມັນກະແມ່ນບໍ່ແລ້ວ ມັນກະບໍ່ແມ່ນແນວແລ້ວເນາະ. ໂອ້ຍ ຫຍັງຊິບໍ່ແມ່ນແນວ. ໂອ້ ມັນກະຊິບໍ່ ໂອ້ ລູກໂດດວ່າ ແນວປູກ ລູກຕັດພຸ້ນເນາະ ມັນຊິຊື່ນເນາະ. ອໍ ໃສ່ລູກຕັດໂລດ ເອົາເບິ່ງ ເອົາ ມາທຸກຄົນ ບາດນີ້ ໂອ້ຍ ບໍ່ໄດ້ກິນເຫິງ ຈົນຢາກວ່າເປັນປີພຸ້ນແຫຼະນີ້. ເບິ່ງ ເອົາອັນນີ້ກ່ອນ ເອົາເກືອ ໃສ່ລູກຕັດຄືໝໍນີ້ກະຈັກບາດ. ກິນໜ່ວຍດຽວນີ້ເປັນຫວັດເລີຍນັ້ນ. ໜ່ວຍດຽວນີ້ພໍແຮງ. ຄຳດຽວນີ້ເປັນຫວັດແລ້ວນະ. ເກືອນີ້ ເອົາເຂົ້າພ້ອມກັນໂລດ. ຜັກກະຫາເລາະເກັບຢູ່ໃສກະບໍ່ໄດ້ ໂອ້ຍ ໂອ້ຍ ເອົາ ໂຍງກັນຂຶ້ນໄປສາຍໄຟເລີຍບາດນີ້. ຍອດ ຮູ້ເລື່ອງເລີຍ ລູກດຽວກໍໄດ້ ເປັນຫວັດເລີຍ. ໂອ້ ໂຫດເລີຍທຸກຄົນເອີຍ. ມະເຂືອຍັງຫຼາຍ ບໍ່ໄດ້ເອົາ ບໍ່ໄດ້ເອົາຖົງໄປ. ເຄືອສ່ຳນີ້ແຫຼະ ພໍດີງາມເນາະ ກັບໜ່ວຍ. ເອົາໃນມັນອອກ ໃນອອກ ອອກສ່ຳນີ້. ເອົາ ກັບກ່ອນທຸກຄົນບາດນີ້. ໂອ້ ເດິກມາແລ້ວກໍໜາວ. ໄດ້ແຕ່ກົບໂຕໜຶ່ງນີ້ແຫຼະ ເອົາກົບໂຕໜຶ່ງເມືອເນາະ ເພາະວ່າເຮົາໄດ້ສອງໂຕ ປັນກັນຄົນລະໂຕ. ສ່ວນກຸ້ງກໍບໍ່ໄດ້ເອົາເນາະ ມີແຕ່ປະໃຫ້ ປ່ອຍໃຫ້ໝູ່. ມີແຕ່ວ່າເຮົາໄປກ້ອຍກິນນຳກັນຢູ່ໃນຫັ້ນ ແລ້ວກະມັນເຫຼືອໜ້ອຍໜຶ່ງ ເຮົາກໍບໍ່ໄດ້ເອົາມາເນາະ.